ມື້ນີ້ກໍກັບມາພົບກັບເຮົາອີກຄັ້ງເນາະ. ມື້ນີ້ຈະມາສອນວິທີຕັ້ງເນັບລາເຈນເນາະ ຈະເປັນເບີເຕີນເງິນ. ເບີເຕີນເງິນກັບເບີລາຍເດືອນນີ້ມັນຕ່າງກັນແນວໃດເນາະ? ເບີເຕີນເງິນນີ້ມັນຈະເປັນເບີທີ່ເຮົາຕັ້ງໄດ້ທັງມື້ປົກກະຕິ ແລ້ວກໍໄດ້ທັງເດືອນເນາະ. ເບີລາຍເດືອນມັນກໍຕັ້ງໄດ້ທັງມື້ ແລ້ວກໍລາຍເດືອນພ້ອມດຽວກັນ, ແຕ່ວ່າຂໍ້ແຕກຕ່າງຂອງມັນກໍຄືເບີລາຍເດືອນນີ້ມັນຕັ້ງມັນກໍໄດ້ຄືດຽວເນາະ, ແຕ່ວ່າເງິນດາຕ້າທີ່ເຮົາຈະໄດ້ນະ ມັນຈະໄດ້ຫຼາຍກວ່າ, ມັນຈະໄດ້ຂໍ້ໄດ້ປຽບຢູ່ໂຕນີ້ເນາະ, ເງິນດາຕ້າຈະໄດ້ຫຼາຍກວ່າໂຕນັ້ນຊື່ໆ. ແລ້ວກໍມື້ນີ້ຈະມາສອນວິທີຕັ້ງເນັບລາເຈນເນາະ, ສະເພາະເບີເຕີນເງິນເນາະ. ທຳອິດເນາະ ມີແຕ່ກົດໄມ້ດາວ ເຈັດສາມໂຕເນາະ ໄມ້ດາວ ແລ້ວກໍໄປທີ່ 103 ເນາະ 103 ໄມ້ສີເຫຼືອງໂທອອກ. ອັນນີ້ເງິນທີ່ເຮົາຈະໄດ້ສະໝັກກໍຢູ່ທີ່ ເງິນທີ່ເຮົາຈະສະໝັກເນາະ ຢູ່ທີ່ 10,000 ກີບ ແລ້ວກໍເງິນທີ່ເຮົາຈະໄດ້ມາກໍຢູ່ທີ່ 5 ກິກະໄບ ຫຼືວ່າ 5,000 ເມກະໄບເນາະ ໃຊ້ໄດ້ 3 ມື້. ວິທີທີສອງເນາະ ກໍໃຫ້ພິມໂຕນີ້ເປັນ 207 ເນາະ 207 ໂຕນີ້ 207 ອັນນີ້ກໍຄືດຽວເນາະ 10,000 ກີບ ແຕ່ວ່າເງິນທີ່ເຮົາໄດ້ມາກໍຢູ່ທີ່ 3 ກິກະໄບ ຫຼືວ່າຢູ່ທີ່ 3,000 ເມກະໄບ ໃຊ້ໄດ້ 5 ມື້ເນາະ. ຂໍ້ແຕກຕ່າງຂອງມັນ ສອງໂຕນີ້ມັນຈະໄດ້ເງິນ ຈະໄດ້ໜ້ອຍກວ່າ ແຕ່ວ່າມັນຈະໃຊ້ໄດ້ດົນກວ່າເນາະ ໂຕນີ້. ວິທີທີສາມ ໂຕນີ້ເຮົາຈະມາພິມຢູ່ທີ່ 150 ເນາະ 150 ເງິນເນັດທີ່ເຮົາຈະໄດ້ສະໝັກເນາະ ກໍຢູ່ທີ່ 50,000 ກີບ ແລ້ວກໍເງິນທີ່ເຮົາຈະໄດ້ມາກໍຢູ່ທີ່ 40 ກິກະໄບ ຫຼືວ່າ 40,000 ເມກະໄບເນາະ ໃຊ້ໄດ້ເດືອນໜຶ່ງເລີຍເນາະ ຫຼືວ່າ 30 ມື້ເລີຍໂຕນີ້. ແລ້ວກໍວິທີທີສີ່ເນາະ ກໍຢູ່ທີ່ 25 ກໍເປັນແນວນີ້ ເຂົ້າໄປເລີຍເນາະ ກໍຈະໄດ້ຢູ່ ເງິນທີ່ເຮົາຈະສະໝັກເນາະ ຢູ່ທີ່ 25,000 ກີບ ແລ້ວກໍເງິນທີ່ເຮົາຈະໄດ້ເຂົ້າມາໃຊ້ເນາະ ຢູ່ທີ່ 25 ກິກະໄບ ຫຼືວ່າ 25,000 ເມກະໄບ ໃຊ້ໄດ້ 7 ມື້ເນາະ. ແລ້ວກໍນີ້ຈະແມ່ນວິທີການເຕີນເນັດເບີລາຍເດືອນຂອງລາເຈນເນາະ ແລ້ວກໍເຮົາຈະມາເຈີກັນໃໝ່ໃນຄລິບຕໍ່ໄປ ເບີລາຍເດືອນເນາະ.